ສະບາຍດີທຸກຄົນອີກຄືເກົ່າ. ມື້ນີ້ເຮົາຊິໄປຫາເລາະເຕົ້າໄກ່ ຢູ່ແຖວປ່າແຖວດົງນີ້ແຫຼະ ຫຼັງຈາກພັກຜ່ອນມາຫຼາຍມື້ລະ. ນີ້ເຮົາກໍໄປຄົນດຽວອີກຄືເກົ່າ. ກ້ອນຫີນນີ້ເຂົາເອີ້ນວ່າເປັນຂັ້ນໄດຂອງບູຮານ ເຂົາເຈົ້າຈະເຮັດເປັນແບບບ່ອນຢຽບຂຶ້ນເລີຍ. ມັນເປັນແບບຫ້ອຍ. ເປັນຂັ້ນໄດຂຶ້ນເລີຍ. ຍາມຝົນນ້ຳມັນກໍລົງມາຕາມນີ້ເລີຍ ໄຫຼຕາມຕາດນີ້ເລີຍ. ຕອກເຂົ້າມາມັນຍຸບລະ. ຕັດສູງທຸກຄົນ. ເຮົາກໍຈະປີນຕາດນີ້ແຫຼະຂຶ້ນໄປ. ມັນເປັນແບບຂັ້ນໄດຂຶ້ນເລີຍ. ທາງມັນມີຖືທາງ ອາດຈະມີແນວທາງໄປເລີຍ. ມັນຈະເປັນທາງຂຶ້ນຫຼືທາງລົງ? ອັນນີ້ມັນແມ່ນຮາກໄມ້ເດ້ທຸກຄົນ ເປັນດານ ເປັນຫີນ ແຕ່ຈະຄ້າຍຄືຮາກໄມ້. ມາເດີ້ ໂອ້ ກະຮອກກິນຫຼາຍ ກະຮອກກິນ. ນີ້ຕົ້ນມັນໃຫຍ່. ໂອ້ ເຮົາມາສາຍແລ້ວ ມັນອາດຈະອອກມາແລ້ວ. ເຂົ້າໄປລອງຕໍ່ໄກ່ຢູ່ໃນ ບໍ່ເຫັນໄກ່ສະແຕ່ດົນແລ້ວ. ໄກ່ສະ. ຍິງກະຮອກກິນມາໃຫ້ທຸກຄົນ. ເອົາຍິງກະເລັງກ່ອນໂຕນີ້. ໂອ້ໂຫ ມັນ ນົກ ຈັກແມ່ນນົກ. ນີ້ກະເຫາະ ເຫາະສອງໂຕ ໂຕໜຶ່ງຄ້າງຢູ່ເທິງ. ຈາກເຮົາຕໍ່ໄກ່ນີ້ໄດ້ ເຮົາເຫັນຜູ້ໃຫ້ ເຮົາກໍເລີຍນັ່ງເຝົ້າລອງເບິ່ງ. ຫາອີກເກລັນໂຕໜຶ່ງ ເພາະວ່າເຮົາຍິງນົກງຸ່ມ ມັນຄ້າງຢູ່ເທິງ ກັບກະເຫາະໂຕໜຶ່ງຄ້າງຢູ່ເທິງ.